ສະບາຍດີພີ່ນ້ອງ ສະບາຍດີຕອນບ່າຍໆເນາະ. ມື້ນີ້ກະຂົນເຂົ້າຊ່ອຍຫົວໜ້າແລ້ວ ກໍມາຊ່ອຍເຈ້ສາຍກ່ອນພີ່ນ້ອງເອີຍ. ຝົນມາກໍຍັງໂຊກດີທີ່ມັນຕົກແຕ່ຂ້າງພຸ້ນ. ຮະ ຝົນມາໃຄແຕ່ມັນເບກເນາະ. ໂອ້ຍ ບໍ່ຮອດແລ້ວ ອ້າໆ ໄວ້ ຍັງໂຊກດີຢູ່. ເຂົ້ານີ້ ໃຄແລ້ວມັນບໍ່ມານະ ກະດວງດີຢູ່ດອກ. ມັນບໍ່ແດດ. ເອົ້າ ງຸ່ນນີ້ແລ້ວຊິມາ. ເຂົ້າລົງໃສ່ລາວກ່ອນ ບໍ່ໄຫວ. ໄປເລີຍ ເດີນໜ້າໄປໂລດ. ຂຶ້ນບົນເຂົາກ່ອນພີ່ນ້ອງເອີຍ. ຂົນເຂົ້າ ຂົນເຂົ້າ. ຍັງຈັກລົດ? ປະມານຈັກລົດ? ປະມານສອງລົດບໍ່? ແຫ້ງຢູ່ແຫຼະ. ໃຄຢູ່ ມັນຍັງບໍ່ມາຊ້ຳ. ມາຊ້ຳເຈັ້ງໂລດ ຈັ່ງໃດກໍເຈັ້ງແທ້ໆ ຄັນມັນມາຊ້ຳ. ມັນຮ້ອນນີ້ກໍບໍ່ໄດ້ຍັງເຮົາກິນນະ. ບໍ່ວິດ. ຫຶ? ຈັກແລ້ວເຮົາຢູ່ໃນນີ້ ຫາກແຮງຢູ່ແລ້ວແຖວນັ້ນນະ ຟັງສຽງຄົນນະ. ດີຍັງວ່າບໍ່ອອກມາຮອດ. ມັນເບກພໍດີ ພໍດີລົມທາງນີ້ດັນໄວ້ນະ ກໍເລີຍຢູ່ ຄັນແມ່ນມັນກໍໄປຮຽບຮ້ອຍ. ຍັງບໍ່ຫຼາຍດອກ ເພິ່ນກໍໄດ້ຈ້າງຄົນນຳ. ບັດເຂົ້າຊິເບິດ ມັນຊິແດດແລ້ວບາດນີ້. ລົມໜາວກຳລັງມາ ວ່າແລ້ວບັດຢຸດເອົາ. ຢຸດແບບນີ້ ເພາະວ່າພາຍຸມັນແຮງກວ່າເນາະ. ພາຍຸມັນ ລົມພາຍຸມັນ ພາຍຸມັນຕຶງໄວ້ແລ້ວມັນຢູ່ຕິ. ມັດຫຼາຍຄົນມັນກໍໄຄແດ່ ກໍມັດເຂົ້າ ມັດເຂົ້າກ່ຽວເນາະ ມັນໄວແດ່ເດ້. ມັດເຂົ້າຕັດກໍເອົາຍັງ ເອົາຍັງຢູ່ຫັ້ນແຫຼະ. ຂອງໜ້ານັ່ງຫົ່ມຈະບໍ່ໄຫວແລ້ວວ່າຊັ້ນ. ໂອ້ ຖ້າໄດ້ແດດກໍຮ້ອນຈັດຂະໜາດ. ຕົກແລ້ວນະ. ໂອ້ຍ ມັນບໍ່ມາແລ້ວ ມັນເບກບໍ່ແຮງແລ້ວ. ເຊີນໄປຫ້ຳກັນ ມັນຫ້ຳໄປຊະ. ມັນວ່າມັນເບກໄວ້. ສະບາຍດີເດີພໍ່ແມ່ພີ່ນ້ອງ ພໍດີແລ້ວມາ 500 ຕອກ ເບິດເທົ່າໃດກໍເບິດຈັກພັນ. ໂອ້ ຂ້ອຍຜູ້ດຽວ 500. ສອງຄົນ 500 ເອົ້າ ເຊົ້ານີ້ກວ່າໄດ້ 300 ນີ້ກໍເອົາມາ ມັດເທົ້າແຂນປົກນີ້. ເຈົ້າອີກເທື່ອ ເຈົ້າອີກ 200 ຮະ ເຈົ້າອີກ 200. ໂອ້ ສາມມັດ ມັດສຳແຂນ ມັດໃຫຍ່ປະມານ 100 ປາຍ ແຕ່ລະມັດ ເຫຼືອ 200 ເຮັດຊື່ໆ ອັນນີ້ 200 ນີ້ລົງມາ ເຫຼືອຢູ່ປະມານ ໜ້ອຍໜຶ່ງ ບໍ່ຮອດດອກ. ຂົນເຂົ້າພີ່ນ້ອງເອີຍ ຂົນເຂົ້າຊອຍເຈ້ສາຍ. ເຂົ້າຂາວໆນີ້ ໂອ້ ໜັກ ໜັກຄັກ ເຂົ້າຂາວນີ້ນະ. ໜັກຄັກໜັກແນ່ອີ່ຫຼີ ລາວຊິໄດ້ເຂົ້າຢູ່ ເຂົ້າລາວ ເຂົ້າຂາວໆນີ້. ຂາດບໍ່? ກໍຍັງໂຊກດີ ຝົນມັນຢຸດໃຫ້. ເອີ ມັນເບກໃຫ້ນະຫັ້ນນະ ຄັນແມ່ນກໍປຽກຄັກປານຫຍັງແຫຼະ. ເອົາລຽງໃນນັ້ນເລີຍ ກໍໄດ້ເພິ່ນເບິດສອງລົດເນາະ. ຢຽບຫົວມັນລົງວະນີ້. ຕົງກັນຂ້າມເປັນນາມັງກອນນ້ອຍ. ຮອດໃສນາເຈົ້ານະ? ນີ້ ນີ້ ເອີ ຂ້າງທາງນັ້ນນາໃຜ? ເອີ ຫັ້ນແຫຼະ ສຸດຫັ້ນແຫຼະ ໄຮ່ຫຼັກ. ໂອ້ ໜັກອີ່ຫຼີ ເຂົ້າບໍ່ແຫ້ງບໍ່? ຫາກແນວມັນ ເຂົ້າອັນນີ້ມັນໜັກຢູ່ແລ້ວໃດ໋ ມັນງາມ. ຄັນແມ່ນອັນນັ້ນມັນກໍໜັກຢູ່ແລ້ວ. ສະບາຍດີເດີພີ່ນ້ອງເດີ. ສອງລົດ ມັນຫັກແບບວ່າມັດນ້ອຍເດ້ຂອງທີ່ພາ. ສອງແລງນະພີ່ນ້ອງ ຂອບໃຈຫຼາຍໆ. ສອງລົດເນາະ ປະມານສອງລົດ. ເອົາສອງລົດຫັ້ນແລ້ວ. ມັນອັນນັ້ນມັນໜັກ ລົດມັນໄດ້ຍູ້ ມັນເອົານັ້ນໄດ້ກໍໄດ້. ເມື່ອຍນຳຍູ້ລົດຊັ້ນໃດ ເມື່ອຍນຳຫຍັງເລີຍ. ເອີ 60 ສອບ ໄດ້ຢູ່ດອກ. ເຂົ້າງາມປານນີ້ບໍ່ໄດ້ 60-70 ກໍໂພດດອກ. ພາກັນມັດແຕ່ເຊົ້າພຸ້ນລົງນີ້. ເອີ ກິນເຂົ້າເຊົ້າແລ້ວກໍລົງໂລດ. ເບິດໂຕເນາະ. ວ່ານີ້ກໍສາມຄົນຂາຍກໍ 10 ໄຮ່. ເອີ. ເອີ ຊິຂຶ້ນແລ້ວ ຊິຂຶ້ນແລ້ວ ຍັງໜ້ອຍໜຶ່ງ ໄປ. ໂອ້ ເປັນຕາຢ້ານງ່ຽງແທ້. ໂອ້ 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 ເຈັດ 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 ລົດໜ້າກໍຍັດເອົາໂລດແຫຼະ ກໍຍູ້ເອົາ. ໃຫ້ມັນຂຶ້ນເດີ ໄປໃຫ້ມັນຂວ້ຳ ບໍ່ໄດ້ເກັບຊ່ອຍເດີ. ເຮັດ ອ້າວ ຄືເບກມັນບາດນີ້? ອໍ ເພິ່ນຢ້ານມັນປີ້ນ. ເມື່ອລະ ໂອ້. ເລີຍບໍ່ນີ້? ບໍ່ແລ້ວ ຈັດການເອງ. ໂອ້ ຈັດການເອງໂລດໄດ໋ດຽວນີ້. ເບິດຢູ່ ຍັດໆ ນີ້ເຮົາກໍຍູ້ຊ່ອຍກັນ ຜູ້ປະກາຂາຂຶ້ນເລີຍເດີ. ຄົນເຮົາຫຼາຍພໍຢາກຫາມພຸ້ນແຫຼະ ບໍ່ຕ້ອງຍູ້ກໍໄດ້ ມັນຄາກໍຫາມໂລດ ບໍ່ຕ້ອງຍູ້. ຈັ່ງໃດເຍົາ ໄດ້ກິນເຂົ້າ ໃສ່ຫົວ ໃສ່ຫົວດຶກໆ ເລີຍ. ຝົນກໍມາເລັ່ງເກີນ. ໂອ້ ໄປເຮັດຄາໄວ້ ຄັນວ່າຊິມາດຽວນີ້ນະ ຫາກບໍ່ມີໄດ້ຈັກຄັນ. ລ່າສຸດວ່ານາການກຳລັງໂທນຳທີມງານ. ລົດສຸດທ້າຍພີ່ນ້ອງເອີຍ ລົດສຸດທ້າຍ ທ້າຍສຸດ. ຕົວນີ້ຄືຊິແຫ້ງແນ່. ຄົນຈັບມາຈັບກູມາ. ຮະ? ຄົນຈັບມາຈັບກູມາ ບໍ່ທັນຕິ ເງິນເທື່ອລະສາມເທື່ອລະສີ່ ເອົາທາງພີ້ກ່ອນເດີ ເອົາທາງຂອງກ່ອນ. ມາອີກແລ້ວ ມາອີກແລ້ວ. ຢູ່ໃນໃສ ມັນມາໃສແຕນນະ? ແລ່ນຢູ່ຕໍ່ ມັນຄືແລ່ນມາຫາເຈົ້າພີ້ຊະ. ໂພດ ໂພດດອກ.